ບາຍດີ. ກິນເຂົ້າແລ້ວ. ໂອ້ ໄດ້ປາ ມາກິນແຫຼະເຂົ້າ. ແນມກ້ອງເນາະ. ອັນນັ້ນເປັນຈັ່ງໃດ ອັນນັ້ນ ໄດ້ຍິນຢູ່ບໍ່ ການປາກການເວົ້າ ໄດ້ຍິນບໍ່? ສະນັ້ນສະບາຍດີເນາະ ຕອນນີ້ບ່າວບົວຄຳກະມາຢາມຄົນພິການພີ່ນ້ອງ ຄົນລ່ອຍເນາະ ເພາະວ່າລາວກະເປັນອຳມະພຶກອຳມະພາດ ປາກບໍ່ໄດ້ ຖືວ່າຍ່າງກະບໍ່ໄດ້ພີ່ນ້ອງ. ດຽວນີ້ລາວມີແຕ່ ແຕ່ວ່າຄວາມໄດ້ຍິນລາວໄດ້ຍິນໝົດເນາະ ໄດ້ຍິນບໍ່? ເປັນຈັ່ງໃດ ກິນເຂົ້າແຊບບໍ່? ກິນເຂົ້າແຊບ ຖືວ່ານອນຫຼັບດີຢູ່ບໍ່? ກິນອາຫານ ກິນເຂົ້າບໍ່ຄ່ອຍແຊບເນາະ. ໂຕນີ້ແມ່ນໝາກເຂືອ ກິນໄດ້ບໍ່ໝາກເຂືອ? ໄດ້ເນາະ ອາຫານດີໆເນາະ. ຈະກິນແລ້ວບໍ່? ຢາກ ບໍ່ທັນຢາກເນາະ. ນີ້ຂ້ອຍຊິຊ່ວຍເຈົ້າເດີ ໃຫ້ເຈົ້າຊື້ກິນເດີ. ເຈົ້າ ຂ້ອຍຈະເອົາເງິນໃຫ້ເຈົ້າ 50 ພັນເດີ. ຢາກກິນຂະໜົມ ແຕ່ວ່າເຈົ້າຍັງສູບຢາຢູ່ບໍ່? ເອີ ເຈົ້າຢາກກິນຂະໜົມເດີ ຫຍັງກໍແລ້ວແຕ່ ຂ້ອຍຊ່ວຍເຈົ້າ 50 ພັນກີບ. ເອົາ ເອີ ເງິນ 50 ພັນກີບນີ້ໃຫ້ເຈົ້າຢາກຫຍັງກໍຊື້ກິນເດີ. ເອົາໄວ້ ຈັກໜ້ອຍມັນລົມພັດລົງໄປເນາະ. ຂ້ອຍ ເພິ່ນບ່າວບົວຄຳກໍມາແບ່ງປັນຈຸປັດໄຈນະພີ່ນ້ອງ. ອັນນີ້ແມ່ນອາການຄົນລ່ອຍເດີພີ່ນ້ອງເດີ. ປາກກໍບໍ່ໄດ້ ປີໜຶ່ງແລ້ວເນາະ ປີໜຶ່ງ. ສະນັ້ນຂໍຝາກເຖິງພີ່ນ້ອງທັງພາຍໃນ ແລະ ຕ່າງປະເທດ ແລະ ກໍຂໍໃຫ້ທຸກທ່ານ ຜູ້ໃດມີນ້ຳຈິດນ້ຳໃຈຢາກມາຊ່ວຍບ່າວລາວ ຜູ້ໃດຢາກມາ ແຕ່ທາງບ່າວບົວຄຳກໍບໍ່ມີຫຼາຍເນາະ ກໍເລີຍໄດ້ມາເອົາເງິນມາຊ່ວຍລາວ 50 ພັນກີບ ເພາະວ່າມາຮອດມາເຖິງເນາະ ເພາະວ່າລາວກໍເປັນກຳພ້ອຍເນາະ ແຕ່ວ່າຢູ່ກັບແມ່ເນາະ ຢູ່ກັບແມ່ເນາະ. ເພາະວ່າລູກກໍມີປະ ບ່າວບົວຄຳກໍເລີຍໄດ້ເງິນ 50 ພັນກີບມາຊ່ວຍ ພໍໄດ້ໃຫ້ລາວຊື້ຂະໜົມ ຊື້ນົມ ຊື້ນ້ຳເປົ່າເນາະ ຊື້ຫຍັງກໍແລ້ວແຕ່ເນາະ. ສະນັ້ນບ່າວບົວຄຳກໍເລີຍຂໍຝາກເຖິງພີ່ນ້ອງເຮົາ ແຟນຢູທູບເນາະ ແລ້ວກໍຂໍໃຫ້ທຸກໆທ່ານເນາະ ຜູ້ໃດທີ່ດູສົງສານລາວເນາະ ເພາະວ່າລາວເປັນອຳມະພຶກອຳມະພາດເນາະ ເປັນລ່ອຍ ປາກບໍ່ໄດ້ ໄປບໍ່ໄດ້ພີ່ນ້ອງ. ສະນັ້ນບ່າວບົວຄຳກໍເລີຍມາແບ່ງປັນຈຸປັດໄຈ ຂໍຂອບໃຈເນາະ. ອັນນີ້ ນີ້ຖືວ່າອາການຂອງລາວທີ່ເປັນລ່ອຍພີ່ນ້ອງເນາະ. ສະນັ້ນບ່າວບົວຄຳກໍເລີຍໄດ້ເງິນມາຊ່ວຍລາວ 50 ພັນກີບ ພໍໄດ້ໃຫ້ລາວຊື້ນົມ ຊື້ນ້ຳໝາກພ້າວ ຊື້ຫຍັງກໍແລ້ວແຕ່ເນາະ. ສະນັ້ນຂໍຝາກເຖິງພີ່ນ້ອງເຮົາທຸກໆທ່ານ ຜູ້ໃດມີນ້ຳຈິດນ້ຳໃຈຢາກມາຊ່ວຍລາວເນາະ. ສະນັ້ນບ່າວບົວຄຳກໍໄດ້ຍິນຂ່າວວ່າລາວນີ້ເປັນອຳມະພຶກອຳມະພາດເນາະ ປາກບໍ່ໄດ້ພີ່ນ້ອງ ຖືວ່າລາວປາກບໍ່ໄດ້ ປາກບໍ່ໄດ້ເນາະ. ສະນັ້ນໄປໃສກໍບໍ່ໄດ້ເນາະ ຖືວ່າຂີ້ກະບອນຫຍັງກະບອນ. ສະນັ້ນກໍເລີຍໄດ້ຍິນຂ່າວ ກໍເລີຍບ່າວບົວຄຳກໍໄດ້ມາຢາມ ຈະໄດ້ຊ່ວຍເງິນລາວ 50 ພັນກີບ. ແລ້ວກໍຂໍຝາກເຖິງພີ່ນ້ອງເຮົາແຟນໆຢູທູບໂດຍ ແລ້ວກໍຂໍໃຫ້ພີ່ນ້ອງເຮົາທຸກຄົນຊ່ວຍກັນກົດໄລ ກົດແຊ ກົດຕິດຕາມຊ່ອງບົວຄຳນັ້ນ ພີ່ນ້ອງເຮົາທຸກຄົນເດີ ພີ່ນ້ອງເດີ ຊ່ວຍໆກັນໄປເນາະ. ແຕ່ວ່າຊ່ວງນີ້ກໍບ່າວບົວຄຳກໍບໍ່ມີຫຍັງຫຼາຍເນາະ ກໍຂໍຂອບອົກຂອບໃຈທັງພີ່ນ້ອງແຟນໆ ທັງພີ່ນ້ອງພາຍໃນ ແລະ ຕ່າງປະເທດ ແລ້ວກໍທັງພີ່ນ້ອງເຮົາທັງ ສປປ ລາວເນາະ ໄດ້ມາເຫັນຕົວຈິງພີ່ນ້ອງ ໄດ້ໄປເຫັນຂອງສົດລາວເນາະ ເພາະວ່າລາວກໍໄດ້ເປັນອຳມະພຶກອຳມະພາດ ປາກບໍ່ໄດ້ອີ່ຫຼີພີ່ນ້ອງ. ສະນັ້ນບ່າວບົວຄຳກໍຂໍຂອບໃຈນຳທຸກທ່ານ ອັນນີ້ເດີພີ່ນ້ອງເດີ ລາວກໍຢູ່ຜູ້ດຽວນີ້ເນາະ ນີ້ນອນ ນີ້ບ່ອນນອນຂອງລາວນີ້ ລາວນອນຜູ້ດຽວນີ້. ອັນນີ້ອາຫານລາວພີ່ນ້ອງ ລາວຢູ່ຜູ້ດຽວເນາະ ນີ້ ນ້ຳກໍແມ່ກໍຕົ້ມປະໄວ້ນີ້ ລາວຢາກກໍກິນເອງນີ້ ຖືວ່າມີພາເຂົ້າພີ່ນ້ອງ ພາເຂົ້າ ນີ້ ແຕ່ງປະໄວ້ໃຫ້ລາວເນາະ ຖືວ່າຢາກໃຫ້ລາວແຕ່ງກິນເອງ ກໍຖືວ່າຢູ່ກັບແມ່ສອງຄົນພີ່ນ້ອງ ກໍເປັນຕາອີ່ຕົນລາວ.